ເຈົ້າຂໍອະນຸຍາດຂໍແລກປ່ຽນຄຳເຫັນຕໍ່ຄຳຖາມເຈາະຈີ້ມຂອງທ່ານປະທານກອງປະຊຸມ ໃນມາດຕາ 57 ມາດຕາ 80 ມາດຕາ 91 ມາດຕາ 98 102 ແລະ ຂໍສະເໜີເພີ່ມໜຶ່ງມາດຕາໃໝ່ເນາະ ໃສ່ເນື້ອໃນຂອງມາດຕາ 108 ຕາມການສະເໜີຂອງອົງການກວດສອບແຫ່ງລັດ ລະອຽດດັ່ງນີ້. ມາດຕາ 57 ຂໍ້ 4 ເນາະ ແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງຫົວໜ້າຄະນະສານປະຊາຊົນສູງສຸດ, ປະທານສານພາກ ແລະ ຜູ້ພິພາກສາຂອງສານປະຊາຊົນ ແມ່ນເຫັນດີເນາະ ສະໜັບສະໜູນຕາມການປັບປຸງ ເພື່ອໃຫ້ມັນສອດຄ່ອງກັບການຈັດຕັ້ງປະຕິບັດຕົວຈິງ ແລະ ສອດຄ່ອງກັບກົດໝາຍທີ່ກ່ຽວຂ້ອງ ກໍຄືການຕິດຕາມກວດກາເຊິ່ງກັນແລະກັນ. ຂໍ້ 5 ແຕ່ງຕັ້ງຄະນະກຳມະການໄອຍະການປະຊາຊົນສູງສຸດ ໂດຍພື້ນຖານກໍແມ່ນເຫັນດີຕາມການປັບປຸງ, ແຕ່ຖ້າທຽບໃສ່ການປະຕິບັດໜ້າທີ່ຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນ ເຫັນວ່າທັງສອງອົງການກໍປະຕິບັດໜ້າທີ່ຄ້າຍຄືກັນ, ໂດຍສະເພາະແມ່ນການອອກຄຳສັ່ງຕ່າງໆຂອງອົງການໄອຍະການປະຊາຊົນ ກໍແມ່ນການປະຕິບັດພາລະບົດບາດຕຸລາການ ແລະ ອີງຕາມການປັບປຸງພາລະບົດບາດຂອງອົງການໄອຍະການປະຊາຊົນສູງສຸດ ທີ່ກຳນົດໄວ້ໃນມາດຕາ 98 ຂອງລັດຖະທຳມະນູນສະບັບປັບປຸງໃໝ່ນີ້, ອົງການໄອຍະການປະຊາຊົນແມ່ນອົງການສັ່ງຟ້ອງຜູ້ຖືກຫາຂຶ້ນສານ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃນການດຳເນີນຄະດີຕາມຂະບວນຍຸຕິທຳ, ໝາຍວ່າບໍ່ເຮັດໜ້າທີ່ຕິດຕາມກວດກາທົ່ວໄປຄືຜ່ານມາອີກ. ດັ່ງນັ້ນເນາະ, ອີງຕາມມາດຕາ 5 ຂອງລັດຖະທຳມະນູນສະບັບນີ້ ໄດ້ກຳນົດວ່າສະພາແຫ່ງຊາດ, ສະພາປະຊາຊົນຂັ້ນທ້ອງຖິ່ນ ແລະ ທຸກອົງການຂອງລັດໄດ້ຮັບການຈັດຕັ້ງ ແລະ ເຄື່ອນໄຫວຕາມຫຼັກການລວມສູນປະຊາທິປະໄຕ, ກໍຄືປະຕິບັດຕາມແນວທາງຂອງພັກກ່ຽວກັບວຽກງານຕິດຕາມກວດກາເນາະ, ໃຫ້ມີການຕິດຕາມກວດກາເຊິ່ງກັນແລະກັນ, ຈຶ່ງຂໍແລກປ່ຽນບາງຄຳເຫັນຕໍ່ຂໍ້ 5 ນີ້. ທັດສະນະສ່ວນຕົວຂອງຂ້າພະເຈົ້າຄິດວ່າຄວນໃຫ້ມັນຄ້າຍຄືກັບຂໍ້ 4 ໝາຍວ່າແຕ່ງຕັ້ງຄະນະກຳມະການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການປະຊາຊົນພາກ ແລະ ພະນັກງານໄອຍະການ ເພື່ອຍົກສູງບົດບາດຂອງອົງການໄອຍະການ ກໍຄືພະນັກງານໄອຍະການປະຊາຊົນໃຫ້ສູງຂຶ້ນ. ແລະ ສະເໜີປັບປຸງເນາະ ເພີ່ມເຕີມໃສ່ຂໍ້ 8 ມາດຕາ 57 ນີ້ຕື່ມອີກຄື ຮັບ ແລະ ພິຈາລະນາຄຳຮ້ອງຂໍຄວາມເປັນທຳຂອງບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງ, ປ່ຽນແທນຄຳສັບພົນລະເມືອງ, ໝາຍວ່າຕັດຄຳສັບພົນລະເມືອງອອກ. ສະພາແຫ່ງຊາດຕະຫຼອດໄລຍະທີ່ຜ່ານມາ ແມ່ນໄດ້ຮັບ ແລະ ພິຈາລະນາຄຳຮ້ອງຂອງບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງ, ຫາກບໍ່ໄດ້ຈຳກັດແຕ່ພົນລະເມືອງເທົ່ານັ້ນ. ແລະ ອີກເຫດຜົນໜຶ່ງກໍເພື່ອໃຫ້ມັນສອດຄ່ອງກັບກົດໝາຍວ່າດ້ວຍສະພາແຫ່ງຊາດ, ກົດໝາຍວ່າດ້ວຍການຕິດຕາມກວດກາຂອງສະພາແຫ່ງຊາດ ແລະ ກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກສະບັບປັບປຸງປີ 2022. ຫາກມາດຕາ 57 ເນາະ ໄດ້ຮັບການປັບປຸງ, ກໍມາດຕາ 80 ຕາມຄຳຖາມເຈາະຈີ້ມ ກໍຄວນໄດ້ຮັບການປັບປຸງ, ໂດຍສະເພາະແມ່ນຂໍ້ 4 ແລະ ຂໍ້ 6 ໃຫ້ໄປລວງດຽວກັນ. ມາດຕາ 91 ແມ່ນເຫັນດີຕາມການປັບປຸງ. ສານປະຊາຊົນສູງສຸດແມ່ນອົງການພິພາກສາສູງສຸດຂອງ ສປປ ລາວ. ສານປະຊາຊົນສູງສຸດກວດກາສັງລວມການຕັດສິນຄະດີຂອງສານປະຊາຊົນ ແລະ ຄຸ້ມຄອງຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ, ເຫັນວ່າເໝາະສົມກັບພາລະບົດບາດ ແລະ ຄວາມຮັບຜິດຊອບການເມືອງຂອງສານປະຊາຊົນສູງສຸດ ແລະ ຈະບໍ່ໄປທັບຊ້ອນກັບບົດບາດໃນການຄຸ້ມຄອງການຈັດຕັ້ງປະຕິບັດຄຳຕັດສິນຂອງສານຂອງກະຊວງຍຸຕິທຳ. ມາດຕາ 92 ກໍເຫັນດີເນາະ ສະໜັບສະໜູນເນາະ ການປັບປຸງ ເຫັນວ່າສອດຄ່ອງຕາມກົດໝາຍທີ່ກ່ຽວຂ້ອງ ແລະ ການຈັດຕັ້ງປະຕິບັດຕົວຈິງແລ້ວ. ມາດຕາ 98 ກໍແມ່ນເຫັນດີເນາະ ການປັບປຸງພາລະບົດບາດຂອງອົງການໄອຍະການ. ຕໍ່ມາດຕາ 108 ເນາະ ຕາມການສະເໜີຂອງອົງການກວດສອບເນາະ ຕໍ່ຂ້າພະເຈົ້າໃນຕອນເຊົ້ານີ້ ເພິ່ນຂໍສະເໜີໃຫ້ມີການປັບປຸງໃຫ້ຄ້າຍຄືກັບການຂຽນຢູ່ໃນວຽກງານຂອງສານ, ຂອງໄອຍະການ, ກໍຄືຂອງການກວດກາ, ເຊິ່ງເນື້ອໃນເນາະ ຂອງມາດຕາ 108(9) ນີ້ ຂໍປັບປຸງເປັນເນື້ອໃນໃໝ່ ແລະ ເລື່ອນມາດຕາ 108(9) ເປັນ 109 ດັ່ງນີ້. ອົງການກວດສອບແຫ່ງລັດປະຕິບັດພາລະບົດບາດກວດສອບ ແລະ ຢັ້ງຢືນຄວາມຖືກຕ້ອງ, ສະເໜີມາດຕະການ, ຊຸກຍູ້ ແລະ ຕິດຕາມການແກ້ໄຂຜົນຂອງການກວດສອບ. ລະບົບການຈັດຕັ້ງຂອງອົງການກວດສອບແຫ່ງລັດ ໄດ້ກຳນົດໄວ້ໃນກົດໝາຍ.